ມີຄົນຖາມອ້າຍໂຊຟາມາຫຼາຍເນາະ ເປັນຈັ່ງໃດ ຣີວິວເຮືອນໃຫ້ເບິ່ງແດ່ ເພິ່ນວ່າ. ມື້ນີ້ຊິມາຣີວິວໃຫ້ເບິ່ງເດີ. ອັນນີ້ແມ່ນເຮືອນຂອງຂ້ອຍເນາະ. ໂຕນີ້ແມ່ນປະຕູເຂົ້າເນາະ ປະຕູເຂົ້າເຮືອນ. ອັນນີ້ແມ່ນຫຼັງເຮືອນຂອງຂ້ອຍເນາະ. ອັນນີ້ແມ່ນຫ້ອງຮັບແຂກເນາະ ຫຼືວ່າຮ້ານກາເຟຊົມວິວ. ນີ້ບັນຍາກາດເນາະ ກໍຈະເປັນຈັ່ງຊີ້ເນາະ. ຫ້ອງຮັບແຂກເດີ. ອັນນີ້ແມ່ນໂຊນໃນຮົ່ມເນາະ ໂຊນໃນຮົ່ມ. ໂຕນັ້ນກໍໂຊນກາງແຈ້ງ. ເວລາເຈົ້າກິນກາເຟ ກິນນ້ຳຊາເນາະ ກໍຈະໄດ້ບັນຍາກາດແບບນີ້ເນາະ ບັນຍາກາດແບບນີ້. ໂຕນີ້ເປັນໂຊນໂຕະນ້ຳຊານະ. ຕໍ່ຈາກຫ້ອງຮັບແຂກກໍຈະເປັນເຮືອນຄົວ. ເຫັນບໍ່? ຢູ່ໃນເມືອງໃຫ້ມີຄ່າໃຊ້ຈ່າຍນ້ອຍກວ່າຢູ່ບ້ານນອກ. ຕໍ່ໃສ່ບ່ອນເຕົາໄຟເນາະ ກໍຈະເປັນບ່ອນເພາະພັນພືດຂອງອ້າຍໂຊຟາ. ຕໍ່ຈາກເຮືອນຄົວເນາະ ກໍຈະທາງເຂົ້າໄປຫາຫ້ອງນອນອ້າຍໂຊຟາ. ຈົນລົ້ມໄປລົ້ມລຸກຄຸກຄານເລີຍເນາະ. ເຫັນບໍ່ ຫ້ອງນອນ ຫ້ອງນອນບໍ່ມີແອເດ້ເນາະ. ນັ້ນແມ່ນອ່າງລ້າງມືເນາະ. ໂອ້ ໂຕນີ້ເປັນເຮືອນຂອງໝູ່ເນາະ ຈົບມາແຕ່ຕ່າງປະເທດນະ ຈົບມາແຕ່ທຽນຈິນເນາະ. ນັກວິສະວະກອນຊື່ດັງນະ ທາງດ້ານວິສະວະກອນກໍ່ສ້າງນະ. ເດ້ ເຈົ້າສັງເກດ ລຽບຕາມກຳແພງເນາະ ຍາວ 70 ແມັດນີ້ຈະເປັນໜອງມາເລີຍເນາະ. ໂອ້ ເປັນໜອງມາເລີຍນະ ສັງເກດໜອງມາເລີຍເນາະ. ໃຊ້ພື້ນທີ່ລ້ຽງປາໃຫ້ເຕັມທີ່. ສະແດງວ່າອ້ອມກຳແພງເປັນໜອງໝົດເລີຍເດ້. ໜອງນ້ອຍລະດັບນີ້ ໜອງນ້ອຍລະດັບນີ້ນີ້ ປາໃຫຍ່ໄວເດ້ ເຫັນບໍ່? ໂຕນີ້ໜອງໃຫຍ່ເນາະ ເຊື່ອມກັບຮ້ານກາເຟເດ້ ເຫັນບໍ່? ມັນມີຂົວຢູ່ຫັ້ນ. ອັນນີ້ທາງໄປຈອກເກັງເນາະ ແລ່ນອ້ອມຮົ້ວເດ້. ໂຊນຮ້ານກາເຟ. ບັນຍາກາດຮ້ານກາເຟ. ຖ້າເຮົາຖ່າຍຍ່າງນີ້ກໍຊິເປັນຈັ່ງຊີ້ເລີຍເນາະ. ບັນຍາກາດ ເຫັນບໍ່? ຖ່າຍຍ່າງໄປເລີຍ. ຢູ່ເຮືອນນີ້ຈະບໍ່ໃສ່ນັ້ນເນາະ ໃສ່ແຕ່ຖ່ານຢ່າງດຽວ ບໍ່ໃສ່ໄຟຟ້າເລີຍເນາະ. ຢ້ານມັນຊັອດແບບໝໍ້ແດງຫັ້ນເດ້. ອັນນີ້ແມ່ນຝາບັງແດດເນາະ ຂອງບ່ອນຈິບກາເຟ. ອັນນີ້ແມ່ນທາງໄປຫ້ອງນ້ຳເນາະ. ທາງໄປຫ້ອງນ້ຳນີ້ຕ້ອງໄດ້ຍ່າງໄປປະມານ 50 ແມັດເດີ ກ່ອນຈະຮອດຫ້ອງນ້ຳເດີ. ຕ້ອງໄປແບບລົ້ມລຸກຄຸກຄານແບບນີ້ເລີຍ ເຫັນບໍ່? ໂອ້ ບ່ອນນີ້ນີ້ປາໃຫຍ່ຫຼາຍກວ່າໝູ່ນີ້ ໂຕສ່ຳຂາ. ຕ້ອງເລາະກຳແພງໄປເດ້ ໄປຫ້ອງນ້ຳນີ້. ເພາະວ່າຈະບໍລິຫານບໍ່ໃຫ້ມີກິ່ນ ໄປຫາບ່ອນຢູ່ເນາະ. ເຫັນບໍ່? ນັບລົ້ມລຸກຄຸກຄານເຂົ້າໄປ. ມີບາງບ່ອນມັນຕ້ອງໄດ້ໂດດເຕັ້ນເນາະ. ເອີ ບ່ອນນີ້ໄດ້ກະໂດດເອົາໄດ໋ນີ້.